ຍາດໂຍມທັງຫຼາຍ, ມື້ນີ້ພະອາຈານມີທຳມະມາໃຫ້ເຮົາຟັງ ວ່າດ້ວຍສິ່ງທີ່ເຮົາຮັກທີ່ສຸດ. ພະພຸດທະອົງບອກວ່າ ບຸກຄົນຄົ້ນຫາທົ່ວທຸກທິດ ກໍບໍ່ພົບໃຜທີ່ໃດ ເຊິ່ງເປັນທີ່ຮັກຍິ່ງກວ່າຕົນເລີຍ. ສັດເຫຼົ່າອື່ນກໍຮັກຕົນຫຼາຍເຊັ່ນນັ້ນເໝືອນກັນ. ເພາະສະນັ້ນ ຜູ້ຮັກຕົນຈຶ່ງບໍ່ຄວນບຽດບຽນຜູ້ອື່ນ. ເມື່ອເຮົາມານັ່ງຄິດນັ່ງພິຈາລະນານ້ອມໄປທຸກທິດທຸກທາງ, ເຮົາກໍຊິເຫັນໄດ້ວ່າ ທີ່ຈິງແລ້ວ ສິ່ງທີ່ເຮົາຮັກ ເຮົາຫວງແຫນທີ່ສຸດ ກໍຄືຕົວຂອງເຮົາເອງ. ບາງເທື່ອເຮົາອາດຊິມີຄົນທີ່ເຮົາຮັກນອກຈາກຕົວເຮົາມີຈິງ, ແຕ່ວ່າທີ່ຈິງແລ້ວເຮົາຮັກເຮົາຫັ້ນແຫຼະຫຼາຍທີ່ສຸດ. ຖ້າເຮົາສັງເກດດີໆ, ເຖິງວ່າບາງເທື່ອເຮົາຮັກໃຜຈົນສາມາດຕາຍແທນໄດ້ກໍຕາມ, ສາເຫດທີ່ເຮົາເລືອກຕາຍແທນ ກໍເພາະວ່າເຮົາຢ້ານຄວາມທຸກ ເມື່ອເຮົາເຫັນຄົນທີ່ເຮົາຮັກຈາກເຮົາໄປກ່ອນ. ສະຫຼຸບແລ້ວເຮົາກໍຮັກຕົວເອງຢູ່ດີ, ຮັກຕົວເອງຫຼາຍກວ່າຢູ່ດີ. ດັ່ງນັ້ນແລ້ວ ເພິ່ນບອກວ່າ ຄົນອື່ນ ຫຼືວ່າສັດອື່ນ ເຂົາກໍຮັກຕົວເອງຫຼາຍຄືກັນກັບເຮົາຮັກເຮົາ. ດັ່ງນັ້ນ ເຮົາຄວນເຫັນອົກເຫັນໃຈກັນ. ເມື່ອເຮົາຮູ້ວ່າເຮົາເປັນທີ່ຮັກຍິ່ງທີ່ສຸດ, ສັດອື່ນກໍຮັກຊີວິດຂອງເຂົາຍິ່ງທີ່ສຸດເຊັ່ນກັນ. ເຮົາເອງກໍບໍ່ຄວນບຽດບຽນຜູ້ອື່ນ, ບໍ່ໃຫ້ເຮົາໄປບຽດບຽນຜູ້ອື່ນ. ສາເຫດທີ່ພະພຸດທະເຈົ້າເພິ່ນສະແດງຄາຖານີ້ ມີສອງສາມີພັນລະຍາເພິ່ນນັ່ງລົມກັນ, ເພິ່ນຖາມກັນ, ກໍຄືພະເຈົ້າປະເສນທິໂກສົນກັບພັນລະຍາຂອງເພິ່ນ ກໍຄືພະນາງມັນລິກາ, ນັ່ງສົນທະນາກັນຢູ່ສອງເຖົ້າ. ພະເຈົ້າປະເສນທິໂກສົນເພິ່ນຖາມພະນາງມັນລິກາວ່າ ມີບໍ່ສິ່ງທີ່ເຈົ້າຮັກຍິ່ງກວ່າຕົວຂອງເຈົ້າເອງ? ພະນາງມັນລິກາຕອບວ່າ ບໍ່ມີສິ່ງທີ່ເພິ່ນຮັກຍິ່ງກວ່າຕົນເລີຍ, ເພາະວ່າເພິ່ນຮັກຕົວເອງຫຼາຍກວ່າທຸກສິ່ງ. ແລ້ວພະນາງມັນລິກາກໍຖາມພະລາຊາຄືນວ່າ ພະອົງເດ ມີບໍ່ສິ່ງທີ່ພະອົງຮັກຍິ່ງກວ່າພະອົງເອງ? ເພິ່ນກໍຕອບວ່າບໍ່ມີເຊັ່ນກັນ. ກໍເລີຍນຳເລື່ອງນີ້ໄປກາບທູນເຂົ້າໄປຫາພະພຸດທະເຈົ້າ. ພະພຸດທະເຈົ້າກໍຈຶ່ງໄດ້ກ່າວຄາຖາທີ່ພະອາຈານຍົກມາຫັ້ນ. ດັ່ງນັ້ນແລ້ວ ຄັນເຮົາຮູ້ວ່າເຮົາຫັ້ນແຫຼະເປັນທີ່ຮັກສູງສຸດໃນຊີວິດ ແລະ ເຮົາກໍຮູ້ວ່າສັດອື່ນເຂົາກໍຮັກຊີວິດຂອງເຂົາສູງສຸດໃນຊີວິດຄືກັນ. ຢ່າເອົາຄວາມທຸກໄປຝາກກັນເດີ້, ຢ່າເອົາຄວາມທຸກ ຄວາມບຽດບຽນໄປຝາກກັນ. ໃຫ້ຮູ້ຈັກເຫັນອົກເຫັນໃຈກັນ, ເວລາຢູ່ຮ່ວມກັນປາດຖະໜາດີຕໍ່ກັນ. ໃຫ້ເປັນພື້ນທີ່ປອດໄພ, ໃຫ້ເປັນພື້ນທີ່ສະບາຍໃຈແກ່ກັນ. ຈະເລີນພອນ.